ຢາກຮ້າຍວ່ານີ້ ບໍ່ໄດ້ໄກປານໃດນີ້ ຂ້ອຍແຕ່ຫຼວງພະບາງ ຂ້ອຍລົງມາ ຂ້ອຍຍັງຮອດບ້ານຫີນລາດ. ບັດມັນນັ້ນຢູ່ກັບນີ້. ສະບາຍດີພໍ່. ໂອ້ ສະບາຍດີ. ໂດຍ ສະບາຍ. ຂອບຄຸນຫຼາຍໆ. ໂດຍ ໂດຍ. ໂອ້ ຂອບໃຈເດີນຳເຈົ້າເດີ. ໃຫ້ໝູ່ເຈົ້າດົງ ໝູ່ເຈົ້າດັງ ໃຫ້ໝູ່ເຈົ້າຮັ່ງ ໝູ່ເຈົ້າມີ. ໂດຍ ຂອບໃຈຫຼາຍໆ. ເປັນເສດຖີ ມີມູນມີມັ່ງ ນັ່ງກິນນັ່ງທານ. ໂອ້ ໂອ້ ປະຕູ ປະຕູຢູ່ເທິງພຸ້ນ. ເອົາລົງມາພີ້ຕິຕູ້. ເອົາວ່າປະຕູລົງມາ. ລົງມາພີ້ກ່ອນ. ໃຫ້ FC ໃຫ້ເພິ່ນສຳພາດນີ້ ເຮົາເປັນ FC ເພິ່ນເລີຍ. ດີໃຈແຮງເນາະ ໄດ້ພໍ້ອ້າຍ ເນາະ. ຕັ້ງແຕ່ 73 ພຸ້ນ ຂ້ອຍນ້ອຍກວ່າໝູ່ ຕິດກົ້ນໄປນຳແມ່ ຖາມເພິ່ນແມ່ໄປນຳພໍ່ ພໍ່ໄປເອົາແມ່ໃໝ່. ໂດຍ ຄວາມທໍລະມານເຈັບປວດ. ແນວໃດຄືກັນບໍ່? ໂອ້ ບໍ່ຄືເນາະ. ອັນນີ້ມັນ ຄືຢູ່ຮະ. ບໍ່ ແຕ່ ບໍ່ອ້ວນ ຕາມໄດ້ເພິ່ນນີ້ກັບ ໂອ້ຍ ເພິ່ນນີ້ກັບໝໍສີຄືກັນ ຄືກັນເນາະ. ຂ້ອຍກັບໝໍທອງຫັ້ນຄືກັນກັບຂ້ອຍ. ອັນນີ້ນີ້ທາງເລກເກົ້າກັນແລ້ວນະ. ເຂົາແຕ່ວ່າເຈົ້າຕຸ້ຍພໍ ເຈົ້າຕຸ້ຍກວ່າລາວ ແຕ່ວ່າເນື້ອກໍຄືກັນຢູ່. ບໍ່ ອັນນີ້ແບບໝໍສີ ແບບອ້າຍທິດເພິ່ນນີ້. ໝໍສີກໍແບບນີ້ແຫຼະ ຢູ່ບ້ານກໍດີດຽວນີ້ນີ້. ບໍ່ ຫຸ່ນຄືກັນເລີຍ. ຄືກັນ ຂ້ອຍກັບໝໍທອງ ອ້າຍກົກຫັ້ນຄືກັນອີກ. ໜ້າຕາກໍແບບເປະແບບດຽວໂລດ. ໂດຍ. ດຽວນີ້ຂ້ອຍຢາກຮ້າຍວ່ານີ້ ບໍ່ໄດ້ໄກປານໃດນີ້ ຂ້ອຍແຕ່ຫຼວງພະບາງ ຂ້ອຍລົງມາ ຂ້ອຍຍັງຮອດບ້ານຫີນລາດ. ບັດມັນນັ້ນຢູ່ກັບນີ້ນີ້ ມັນບໍ່ເມືອ. ມັນນອນຢູ່ຫຼວງພະບາງເທື່ອໜຶ່ງແລ້ວໝໍນີ້. ບໍ່ ເອົາຢູ່ບ້ານມ່ວງເດ້ ຖາມຈິງ. ໄປໝົດແລ້ວ ພວກນີ້ມັນໜີຍ້ອນຄວາມຈົນນີ້ແຫຼະ. ແມ່ນຫັ້ນແຫຼະ. ມັນກໍເຮືອນອ້າຍເຈົ້າ. ໂອ້ຍ ອ້າຍເອົາເມຍນ້ອຍ ມັນກໍແນວນີ້ແຫຼະເວີຍ. ເມຍນ້ອຍ ເມຍນ້ອຍຜິດກົດໝາຍ. ເອົາເມຍລຸ້ນຫຼານເນາະ. ເອົາເມຍລຸ້ນຫຼານເນາະ. ບໍ່ແມ່ນລຸ້ນລູກເດ້ ລຸ້ນຫຼານນະ. ເອົາເມຍເດັກ. ເອົາເມຍເດັກ. ບໍ່ຄິດເບິ່ງວ່າໂຕແກ່ເອົາເມຍເດັກ. ເມຍພໍ່ຕູ້ນະ ອາຍຸນ້ອຍກວ່າເມຍລຸງໜວດອີກເດ້. ສອງອ້າຍນ້ອງເຮົານອນຢູ່ນີ້ ບໍ່ໄປນອນໃນເຮືອນແມ່ເຖົ້າ ເຮືອນແມ່ເຖົ້າ ເຮືອນແປ້ນ ຢ່າຢູ່ລຸ່ມພຸ້ນ ນອນນີ້. ນອນໃສກໍໄດ້ນະ ຂ້ອຍນອນຢູ່ປ່າຢາງຄູ່ມື້ນີ້. ຢ່າເວົ້າ ນອນໃສກໍໄດ້ ຄົນເຮົານອນມີແຕ່ນອນຢູ່ຫຼັງນີ້ແຫຼະ. ເອົາລົງ ນອນໃສນອນໄດ້. ອ້າຍພາກິນຫຍັງກິນໄດ້. ພີ່ນ້ອງ ສີ່ເບີດ ຊື້ເປັດໄວ້ໂຕໜຶ່ງແຫຼະ ຕາມຄຳສັ່ງ ໂຕເພິ່ນເວົ້າວ່າ ແນວເຂົາເວົ້າວ່າ ຮີດເຂົາລະກິນບໍ່ໄດ້ ໃຫ້ນ້ອງມາຫາກັນເທື່ອດຽວບໍ່ໄດ້ ເອົາໄກ່ ເຂົາເອົາໄກ່. ເອົາໄກ່ກໍແຮງດີນະ. ເພາະວ່າໄກ່ກິນແລ້ວຄືນນີ້ ກິນແລ້ວບຽດກະຕີກັນອີກ. ເອົາແລ້ວ ບໍ່ແມ່ນເຈົ້າບໍ່ຍົວະ? ບໍ່ແລ້ວ ມັນເອງ ຖຽງກັນຢ່າງສັງກະສີ ຖຽງໄປຖຽງມາກໍຕີກັນ. ເມຍກໍຈົນຢ້ານສັ່ນຢູ່ຊີ້ລາວ. ຢູ່ບ້ານພຸ້ນບໍ່? ຢູ່ແຄມຂ້ອຍຫັ້ນແຫຼະ. ພໍ່ເຈົ້າຈະມາແຕ່ສາລະວັນພຸ້ນບໍ່? ຫຼືວ່າ ມາຕັ້ງແຕ່ພຸ້ນແຫຼະ ຫີນລາດດອນງົວ ມາຕັ້ງແຕ່ ບໍ່ແມ່ນສາລະວັນໃດ໋ ດຽວນີ້ມັນຂຶ້ນກັບເມືອງຊະນະສົມບູນ ແຂວງຈຳປາສັກແລ້ວໃດ໋. ອໍ ເຈົ້າຢູ່ບ້ານຫີນລາດ. ເຈົ້າຢູ່ບ້ານຫີນລາດ ແຕ່ກີ້ມັນຢູ່ຂຶ້ນກັບສາລະວັນ ແຕ່ກີ້ ສາລະວັນ ດຽວນີ້ເຂົາຈັດລົງໄປລຸ່ມແລ້ວ. ດຽວນີ້ມັນຂຶ້ນກັບຈຳປາສັກ ຈຳປາສັກແລ້ວ. ອໍ ຂຶ້ນຈຳປາສັກ ມັນແປວ່າບ້ານຈຸດສຸມ ສີ່ຕົວເມືອງຢູ່ໃນຫັ້ນນະ. ຈັກແລ້ວບໍ່? ເມືອງເລົ່າງາມ ເມືອງຄົງເຊໂດນ ແລ້ວກໍເມືອງຊະນະສົມບູນ ແລ້ວກໍເມືອງບາຈຽງ. ມັນຕິດຈອດສີ່ຕົວເມືອງຢູ່ນັ້ນ. ສະແດງວ່າເຈົ້າມາເນາະ ຕອນນັ້ນຍັງ ຫ້ວຍ ໃຫຍ່ຊ່ຳໃດ. ເພິ່ນມາກ່ອນຂ້ອຍ ເພິ່ນຫັ້ນໃຫຍ່ ເພິ່ນຫັ້ນເປັນອ້າຍໃຫຍ່ເຕີບ ຂ້ອຍຫັ້ນຍັງຕິດພໍ່ໄປນ້ອຍໆ. ບໍ່ໃຫຍ່ ບໍ່ໃຫຍ່ ນີ້ ຊ່ຳນີ້. ຊ່ຳໝໍນີ້ ບໍ່ໄດ້ ຊ່ຳໝໍນັ້ນພຸ້ນ ຊ່ຳໝໍນີ້ແຫຼະເຈົ້າ. ໂອ້ຍ 11 12 ປີ. ເຂົາເອີ້ນໝໍບຸນບອຍ ບຸນບອຍ ເຈົ້າ ໝໍສີຈົກ ໝໍບຸນບອຍ. ຂ້ອຍອັນນ້ອຍໆ ໄປນຳພໍ່ ພໍ່ໄປເອົາແມ່ໃໝ່ຢູ່ແສງລາວເດ້ ເມືອງຄົງເຊໂດນ. ບ້ານໜອງແສງລາວ. ບ້ານໜອງແສງລາວ. ໄປກໍໄປເສຍໄວເດ້ເນາະ 50 ປີຈັ່ງພໍ້ກັນ. 50 ປາຍປີ ແລ້ວ ກໍໄລ່ເອົາຕິ 73 73 ລົບບວກ ເນາະ ຄົນເຮົາອັນນ່າ ຄັນບໍ່ຕາຍແລ້ວເຫັນກັນ ຄັນບໍ່ຕາຍແລ້ວເຫັນກັນ. ນີ້ກໍຊິເຫັນເດີ ກໍບັງເອີນແນວໃດ ກໍແມ່ນຢູ່ ໝູ່ເຈົ້າມາສຳພາດຂ່າວລາວຫັ້ນ. ເມຍຂ້ອຍແຈກເຂົ້ານຳລາວໃດ໋ ເຮັດຕົ້ນເຮັດກັນນຳລາວ ບາດນີ້ເຮັດບາງໜຶ່ງນີ້ກໍຜູ້ທີ່ເຫັນຜູ້ໂວ້ ໝູ່ເຈົ້າສຳພາດ. ເຫັນໃນຊ່ອງຢູທູບບໍ່? ຢູທູບໂລດ. ຄັນບໍ່ ເຂົາບໍ່ແຈກກັນເລີຍ ເຂົາບໍ່ເຫັນ. ບໍ່ເຫັນ ແຕ່ກີ້ເດ້ບໍ່ເຫັນ ເຫັນ. ເພາະວ່າ ມັນກໍເປັນບັງເອີນ ເພາະວ່າມັນກໍເປັນເລື່ອງບັງເອີນຄືກັນໄດ໋ ຊຸມເຈົ້າແຈກເຂົ້າຫາລາວເນາະ. ບາດນີ້ບັງເອີນເພິ່ນກໍໄດ້ເດັກນ້ອຍ ບາດນີ້ກໍໝູ່ເຈົ້າຊິມາສຳພາດແມ່ນບໍ່ລະ? ເອົາອີກແລ້ວ ໄດ້ໝົດ. ເມື່ອນັ້ນນະ ໃຜຫຼໍ່ກວ່າກັນຫະ? ເມື່ອນັ້ນນະພໍ່. ຮະ? ໃຜຫຼໍ່ກວ່າກັນ? ບໍ່ແພ້ນ້ອງເລີຍ. ບໍ່ ອໍ ຫຼໍ່ຄົນລະແບບພໍ່ ຫຼໍ່ ຄົນລະແບບ ຫຼໍ່ຄົນລະແບບເນາະ. ກູຄັນທາງເລກເກົ້າບໍ່ກິນແກ້ມກິນໜ້າ. ໂອ້ຍ ຫຼໍ່. ບໍ່ຍອມອີກ ທາງປະຕູກໍໄດ້. ບໍ່ ໝໍງາມໄດ໋ ແຕ່ກີ້ໝໍຂາວເດ້ ແຕ່ກີ້ຂາວໄດ໋ ໝໍບໍ່ໄດ້ດຳ. ບໍ່ ບໍ່ ແຕ່ກີ້ນີ້ລາວສະເໜ່ແຮງນະ ພໍ່ຕູ້ນ້ອຍນີ້. ແຕ່ນີ້ກໍຍັງ ໜ້າຕາຫຼໍ່ເດ້ ຕອນລາວຍັງໜຸ່ມນະ. ແມ່ນ ຫຼໍ່ງາມເພິ່ນ. ອັນເຫັນແລກໆນີ້ ເຫັນທັງອັນ ອັນ ເຫັນຢູທູບນີ້ແລ້ວ. ອັນທາງຊ່ອງຂອງໃຜພໍ່? ຊ່ອງໃຜ? ໄລ່ພາລຸຍ. ບ່າວບຸນ ບ່າວບຸນ ບ່າວຕູນ ບ່າວຫຍັງ? ບ່າວບຸນບໍ່? ບ່າວບຸນ ບ່າວບຸນປ່າແຫຼະ ແລກໆ. ບ່າວຕູນບໍ່? ຫຼາຍຄົນໄດ໋ເຂົ້າມາ. ເຮົານີ້ບ່າວລາວສະຕູດິໂອ ເຮົານີ້. ບ່າວຕູນບໍ່? ບ່າວຕູນ ເອີ ບ່າວຕູນ ແລ້ວກໍບ່າວບຸນ ເອີ ທີ່ເປັນພວກ ລຸງເຮີມ. ໝໍສີລະເປັນຄົນເຫັນຄັ້ງແລກໃດ໋. ໂອ້ ເອົາ ກໍໝໍກໍຫຼິ້ນໂທລະສັບເດ້. ໂອ້ ຫຼິ້ນເປັນບໍ່? ໝໍຫຼິ້ນແລ້ວໝໍເຫັນນີ້ເດ້ ໝໍບຸນເຫັນແລ້ວ ໝໍວ່າ ເອີ ແລ້ວກໍເອົາມາໃຫ້ລູກຂ້ອຍເບິ່ງ ອີແດງ ເຫັນບໍ່ ໂຕມັນໂທມາຫາໝູ່ເຈົ້າ ອີແດງ ລູກສາວຫຼ້າຂ້ອຍແຫຼະ. ເມຍຂ້ອຍໄດ້ຮັບ ເອີ ໂທຫາເມຍ. ອີແດງລະມາເບິ່ງ ພໍ່ມາຖາມເບິ່ງ ກໍເຫັນບໍ່ ຈັກເອົາເບີໂທໃຜ ເບີໂທເຈົ້າບໍ່? ເອົາ ໂທບ່າວບຸນບ້ານປ່າ ບໍ່ວ່າ ເຈົ້າຫາຍນະເບີຂ້ອຍນະ. ເຈົ້າຊື່ຈັ່ງໃດເຈົ້າຫະ? ຂ້ອຍຊື່ຄຳດີເດ້. ໜ້າທີ່ວ່າ ບໍ່ເພັດ ຂ້ອຍກໍຄຳດີໃຈດີ. ຜູ້ເຖົ້າຄຳດີ ມື້ນັ້ນໃຜສະຕູ ຄົນໃກ້ບ້ານນະເນາະ. ຄົນໃກ້ບ້ານ ຫຼາຍຄົນ ເຂົາໂທມາຫຼາຍ ຫຼາຍຄົນ. ຢ້ານວ່າຕູນນະໂທຫາເຈົ້າ ພຸ້ນແມ່ນບໍ່? ເອີ ໂທຫາຂ້ອຍນີ້ເດ້ ຂ້ອຍໂທບາງຢ່າງກໍ ບ່າວຕູນ ບ່າວຕູນ ຫັ້ນ ບ່າວຕູນ ຂ້ອຍບອກກັນ ນຳບ່າວຕູນໃດ໋ ຂ້ອຍຮູ້. ໃຫ້ຊາວໄພເນາະ ມີລົດກິນ ຂ້ອຍວ່າໄປເອົາລົດ ເອົາລາວລົດ ອັນລາວເອົາໃສ່ນ້ຳມັນໃຫ້ດອກ ຂ້ອຍວ່າ. ບ່າວບຸນອັນນັ້ນນະ ບ່າວບຸນນະ. ເອີ ແຕ່ກໍຢ່າແລ້ວນັ້ນ ພໍດີລຸງຂ້ອຍເອົາລົດຈັກມາ ເພາະວ່າລາວກໍໂທໃສ່ຂ້ອຍ ຂ້ອຍວ່າ ເຮົາວ່າລຸງລາວຊິມາເອົາ ຂ້ອຍວ່າ. ເອີ ຂ້ອຍວ່າລຸງເພິ່ນຊິໄປເອົາ ລຸງຂ້ອຍກັບເມຍຂ້ອຍ. ເອີ ກັບເມຍເຈົ້າ ເມຍເຈົ້າມານຳຫຼັງ. ບາດນີ້ຂ້ອຍກໍເລີຍວ່າລາວຊິມາເອົາແລ້ວ ອັນລາວຊິໃຫ້ລຸງລາວມາເອົາ. ເຈົ້າບໍ່ມາກໍໄດ້ ຂ້ອຍ ເອີ ກໍຊັ້ນ ດຽວນີ້ເພິ່ນຍັງຮອດໃສ ຮອດອັນນີ້ແຫຼະ ຂ້ອຍວ່າຮອດອີຫຍັງ ເຊໂປນ ເຊໂປນນີ້ແຫຼະ. ຕະຫຼາດເຊໂປນເນາະ ຕະຫຼາດເຊໂປນ. ຄິວລົດເຊໂປນ ຕະຫຼາດເຊໂປນ ບ່ອນເຂົາຂາຍເຄື່ອງຂາຍຂອງນີ້ແຫຼະ. ເອີ ລາວກໍຖ້າເຂົາຢູ່ຫັ້ນແຫຼະ. ເຈົ້າອອກມາແຕ່ຈັກໂມງ? ຂ້ອຍອອກມາແຕ່ 6 ໂມງເຊົ້າພຸ້ນໃດ໋. 6 ໂມງເຊົ້າ. ເອີ ມໍເຕີໄຊໄດ້ຂີ່ມາ ຂອງຂີ່ແຕ່ບ້ານເອງພຸ້ນແຫຼະ ມາລົງຄົງເຊໂດນເດ້ ມາຄົງເຊໂດນ ລູກຊາຍຫຼ້າຂ້ອຍມາສົ່ງ. ມໍເຕີໄຊບໍ່? ເອີ. ເອົ້າ ລົດຈັກເຈົ້າຈອດຢູ່ໃສບັດນີ້? ລົດຈັກກໍລູກຂ້ອຍກໍເອົາເມືອ. ອໍ ລູກເຈົ້າເອົາເມືອແລ້ວ. ເອີ ຜູ້ນີ້ມາຮອດ 7 ໂມງ ຊົ່ວໂມງດຽວເທົ່ານັ້ນ ຂີ່ລົດແຕ່ຫັ້ນມາ. ເອີ ນັ້ນແຫຼະລົດຈັກ. ເອີ ລົດຈັກເດ້ ລົດ 125 ເດ້ ບິດເດ້ 30 ບິດ. ເອີ ມັນປ້ຳ ມັນບໍ່ຢາກປ້ຳປານໃດ ຄັນປ້ຳ ປ້ຳຫັ້ນນະ. ໂອ້ຍ ພໍ່ຂັບລົດຊົນລິກແທ້ບັກເຕີຍ. ໃສ ອັນ 130 ຕິໃຫ້ອ້າຍ 125 ໂຕເອົາໄວ້ຂີ່ເດີ. ເອົາ 130 ໃຫ້ອ້າຍເດີ ຈະເບິ່ງນີ້ຍ່າງ ມື້ນີ້ເກືອບເປັນລົມຢູ່ຂ້າງທາງ. ຄັນຢາກເປັນນັ້ນນີ້ ເປັນລູກນ້ອງກູ ໄປຢູ່ນຳກູ. ນີ້ກູມັນຈະໄປນຳມຶງ. ເມຍເຈົ້າບໍ່ຢາກສະໜຸກບໍ່ ບໍ່ຢາກຢູ່ບໍ່? ເຈົ້າເຮັດວຽກຫຍັງບັດນີ້? ເຮັດວຽກຍາມວຽກ ຍາມໂຊລາເດ້ ຍາມ ເອີ ເງິນເດືອນລາວກວ່າ ເງິນເດືອນ ເງິນເດືອນ 5 ລ້ານປາຍ. ໂອ້ ແມ່ນແຫຼະ ເງິນເດືອນແພງ. 5,550,000. ມັນວ່າບໍ່ໄດ້ນັກໄດ້ນາຫຍັງ ມັນວ່າເຮັດ ສະບາຍເນາະ. ເອີ ເຮົາກຣີດຢາງບໍ່ເປັນນະ. ຂ້ອຍບໍ່ໄດ້ກຣີດຢາງ ມັນຊິກຣີດຢາງ ໃຜໄປກຣີດຢາງ ເຖົ້າປານນີ້ຍັງໄປກຣີດຢາງ. ເອີ ຊິໄປຫິວຢູ່ຫິວນອນໄດ້ບໍ່? ຊິໄປຫິວນ້ຳຢາງໄດ້ບໍ່? ອັນນ່າ ທີ່ມາຢ້ຽມພໍ່ຕູ້ນ້ອຍນີ້ ຊິພາລາວເມືອຢ້ຽມບ້ານບໍ່? ເອີ ພາລາວເມືອ ຄັນວ່າລາວຊິເມືອ ຄັນວ່າລາວບໍ່ເມືອ ກໍເລື່ອງຂອງລາວ. ຂ້ອຍຢາກມາເບິ່ງສະພາບບ້ານເມືອງ ຢາກມາເບິ່ງເຫັນຕົວຈິງ. ອໍ ຢາກມາເບິ່ງເຫັນຕົວຈິງເນາະ. ເອີ ຄັນວ່າໝໍຊິເມືອນຳກະ ເອີ ກະເມືອ. ຢາກມາເບິ່ງ ຄັນເມືອກໍມີຢູ່ເງິນມາຫັ້ນ. ເອີ ຄັນມາຮອດບ້ານຫັ້ນນະ ມາຢ້ຽມມາຢາມ. ເອີ ອ້າຍນ້ອງເຂົາກໍຊິໃຫ້ ລູກຫຼານເຂົາກໍຊິໃຫ້ຢູ່ຜູ້ລະແສນສອງແສນ ສົມມຸດວ່າ. ເອີ ຄັນວ່າເພິ່ນຊິເມືອ ຄັນຜູ້ບໍ່ເມືອກໍແລ້ວແຕ່ເພິ່ນ. ເອີ ບາດນີ້ມັນກໍ ຄ່າລົດມັນກໍແພງ ແພງນະ ມັນຖືກ ເອີ 300,000 ໄດ້ມານີ້. ໂອ້ ແມ່ນແຫຼະ. ເອີ 300,000 ແຕ່ຄ່າລົດໄດ້ຫັ້ນ ຄ່າກິນຄ່າຢາກບໍ່ໄດ້ເວົ້າ. ເອີ ມີແຕ່ເນາະ ລົມກັນອີກເທື່ອໜຶ່ງເນາະຕູ້ເນາະ. ເອີ ອັນ ໄວ້ໂອກາດ ອັນ ອີຫຍັງ ໂອກາດໃໝ່ກໍໄດ້ເນາະ. ມັນໂລກໂຊຊຽວຄຸມື້ມັນບໍ່ຍາກດອກ ບໍ່ອຶດດອກ. ມັນແບບວ່າໂທຫາກັນເຫັນໜ້າກັນກໍໄດ້ຄຸມື້ນີ້ນະ. ເອີ ມັນສະດວກສະບາຍຂຶ້ນຫຼາຍແລ້ວ. ອັນສຳພາດແຕ່ບ້ານນອກເຂົາກໍມີ ແຕ່ລະບ່ອນກໍມີແຕ່ເຈົ້າເລີຍເນາະ. ກໍ ຫຼາຍຄົນນະ. ອັນແລ້ວແຕ່ວ່າມັນຫຼາຍເດ້ ມັນກໍມັນມີ ແມ່ນບໍລິສັດເຂົາເດ້ ແຕ່ວ່າ ເກືອບຮອດ 10 ພຸ້ນ ຫຼາຍ. ໄປແຖວຫຍັງບ້ານນອກບ້ານແນກ ຕຳເຂົ້າຕຳນ້ຳ. ແມ່ນໆ ຕຳເຂົ້າຕຳນ້ຳຫັ້ນແຫຼະ ຊ່ວຍເຫຼືອເພິ່ນ ບາງທີກໍໄດ້ເຮັດເຮືອນເຮັດຊານ ໃຫ້ເພິ່ນ. ເຂົາກໍມາຄຸມື້ນີ້ ຍັງອ້າຍນີ້ເຂົາບໍ່ທັນຊ່ວຍເຫຼືອນີ້. ຍັງຄ່າລົດ ຍັງນ້ອງຊາຍຍັງບໍ່ທັນໄດ້ຊ່ອຍເດ້ ເອົາຄ່າລົດໃຫ້ອ້າຍຂ້ອຍເມືອກໍພໍດອກ. ເອີ ພໍ່ຕູ້ວ່າເງິນເດືອນບັກຫຼາຍເນາະ. ເອີ ເອີ ພາພໍ່ຕູ້ນ້ອຍມາໄດ້ນະຕູ້ເນາະ. ມັນບໍ່ທັນອັນນັ້ນ. ຫາກໍວັນທີ 20 ເທົ່າໃດມື້ນີ້ 27 ມັນຈະອອກ 30 ມັນຍັງບໍ່ອອກບໍ່? ໂອ້ຍ ວັນທີ 5 ພຸ້ນມັນອອກເງິນເດືອນ. ເອີ ລາມາກ່ອນບໍ່ ຫຼືແນວໃດນີ້? ເອີ ພັກໃຫ້ລູກຊາຍກັບເມຍເຮັດແທນ. ອໍ ກໍໄປນອນຢູ່ແທນ. ເຈົ້າເຮັດຈັກປີແຫຼະ? ໂອ້ຍ ຂ້ອຍເຮັດ 10 ກວ່າປີແລ້ວ. ອໍ ເອີ ເຈັນກຣີດ ນັບຕັ້ງແຕ່ບຸກເບີກ ດຸດກາງໄມ້ ເກັບກາງໄມ້ພຸ້ນແຫຼະ. ເຈັນກຣີດ ກຣີດເທົ່າໃດປີແລ້ວ ກຣີດມານີ້ກໍໄດ້ຢ່າງກໍໄດ້. ເອີ ຢູ່ນຳເຂົານັບແຕ່ກຣີດ ເກັບກາງໄມ້ກໍເມຍຂ້ອຍເປັນຫົວໜ້າ ຂ້ອຍເປັນຫົວໜ້າ. ເອີ ເອີ ຫົວໜ້າເກັບກາງໄມ້ຄົນງານຫັ້ນນະ ມັນໄລ່ໃຫ້. ໂດຍ ໂດຍ. ບາດນີ້ຄືຊິເຂົາກໍເອົາຢູ່ນຳເລີຍ ເຮົາເຮັດນຳເຂົາທຸກເຖິງ. ຂ້ອຍກໍບໍ່ໄດ້ໂຕ້ນອອກຈັກເທື່ອ. ລາວກໍເວົ້າເກັ່ງຄືກັນເນາະ ກັບນ້ອງລາວ ເອີ ກັບອ້າຍລາວເນາະ. ເອີ ເອີ ອ້າຍບໍ່ໄດ້ເວົ້າເກັ່ງເດ້ ມີແຕ່ນ້ອງຊາຍເວົ້າ. ບໍ່ ຕູ້ ບໍ່ເວົ້າຄືກັນເບິດບໍ່? ຮະ? ອັນພີ່ນ້ອງເຈົ້ານະ ໂອ້ຍ ເກັ່ງຄືກັນບໍ່? ໝໍທອງບໍ່ຈັກເວົ້າ ໝໍນັ້ນ ອົມແຕ່ບັກ ໂອ້ ໝໍສີກໍບໍ່ຈັກເວົ້າ ສີແຮງກະເຕັກແລ້ວ ເພິ່ນເວົ້າ ມີແຕ່ສອງຄົນ ເຕັມຮ້ອຍດອກ ບໍ່ ແລ້ວໝໍນີ້ກໍອ້າຍທິດຂ້ອຍເດ້ ໝໍແລ້ວກໍຂ້ອຍກໍສຸດທ້າຍໂລດເດ້ ສີ່ຄົນຄອບຄົວ ມີແຕ່ຜູ້ຊາຍໝົດ ຜູ້ໜຶ່ງນະຫຸ່ນຄືລາວບໍ່? ເອີ ໝໍສີອ້າຍແປະເພິ່ນຫັ້ນແຫຼະ ຫຸ່ນຄືເພິ່ນ ໝໍນັ້ນດຳ ແຖວໝໍກໍກະເຈິງກໍສີຈົກເຂົາເອີ້ນ ສີຈົກ ອັນນີ້ຄອນວອຍບໍ່? ອັນນີ້ບຸນວອຍ ບຸນວອຍ ເອີ ແນວນັ້ນ ອັນນັ້ນໝໍທອງ ທອງງອງ ທອງງອງ ມີສາຍາແຕ່ລະຄົນເນາະ ລູກສາວລາວ ນີ້ ຈະມາຢູ່ໃກ້ ເຮືອນໃກ້ໆເດ້ ພີ່ນ້ອງກັນເລີຍ ເປັນຫຍັງເວີຍ ບໍ່ແມ່ນສັດຕູ ເອີ ຄັນລາວເຮົາບໍ່ຈັກຢູ່ເດ້ ບາດຫົວໃຈກັນໄດ໋ ແມ່ນ ມັນມາຢູ່ກຸງເທບພຸ້ນ ໃຜ ເອີ ບັດເຂົາມາເດ້ ຈະບໍ່ເຫັນໂຕ ເຂົາມາເຮົາກໍໄວ້ໜ້ານີ້ ໂອ້ໂຫ ຕາຍ ລົງຫ້ອງພຸ້ນແຫຼະ ຄັກເດ້ ຄັກຂະໜາດໄດ້ຕູ້ນ້ອຍເຮັດນີ້ ມື້ອື່ນນະ ຈັກໜ່ອຍກູຊິພາເລາະ ພາມຶງເລາະບ່ອນກູສຳປະທານແຖວ ເຮົາຊິຍ່າງ ມື້ອື່ນກ່ອນຊິລົງໄປເບິ່ງສຳປະທານເຈົ້າໂຕ ເຮົາຊິຍ່າງໄປໂຕ ມັນຂຶ້ນຂ້ອຍລົງ ໂອ້ຍ ຂ້ອຍມັນບໍ່ແນວນີ້ ຂ້ອຍແນວນີ້ ມັນຂ້ອຍນັ້ນ ບໍ່ໂຕ ເຈົ້າເຫັນຮອດໃສແຫຼະ? ໂອ້ຍ ຈັກພໍແລ້ວໄດ໋ ຈັກພໍແລ້ວ ຕ້ອງບໍ່ເອົາ ເອົາຕະຂຸດ ຂຸດແລ້ວ ຂຸດເອົາ ຈົກ ເຂົາມາຈົກ ຢູ່ໃສ ເອົາເງິນມຶງເອົາມາໃຫ້ກູຕິ ເອົາເງິນມາແຕ່ໃສ ຈັກລ້ານເຂົາຊິເອົາ ໂອ້ຍ ຈະບໍ່ຮອດລະ ອັນນັ້ນບໍ່ຮອດຫຼາຍລ້ານດອກ ຈັກບໍ່ໄດ້ປະສານເບິ່ງ ໂອ້ຍ ຄັນວ່າລ້ານໜຶ່ງສອງລ້ານຍັງພໍແຮງເນາະ ບໍ່ ເຂົາເອົາແພງເຕີບແລ້ວ ເຂົາ ແພງບໍ່ ຢູ່ແຖວນີ້ບໍ່ ແຕ່ມັນກໍບໍ່ໄດ້ແພງ ຈົກໜອງປາມີແຕ່ບໍ່ເກີນ 3 ລ້ານໄດ້ ໜອງໃຫຍ່ໆນີ້ໄດ໋ ໂອ້ ມັນກໍພໍຈົກແລ້ວ ແຕ່ວ່າເຂດເຮົາມັນບໍ່ໄດ້ແລ້ວ ສອງສາມລ້ານເນາະ ແມ່ນ ເລິກ 2 ແມັດ ໂລແມັດກວ່າ ນີ້ ນີ້ ມຶງ ວ້າຍ ບ້ານເຮົາບໍ່ໄດ້ດອກ ນີ້ນາເຂົານີ້ ຈັກໄຮ່ມຶງເບິ່ງນີ້ 10 ລ້ານ ແນ່ ໄຮ່ນາບໍ່ໄດ້ກວ້າງປານໃດເດ້ ຫາ ເຂົາເຈົ້າເອົາ 10 ລ້ານ ບໍ່ ມັນເປັນດິນບໍ່ພຽງເດ້ ດິນ ເອີ ພູແລະພູຊັນ ເປັນພູຊັນເດ້ ເຂົາດັນລົງບໍ່ແມ່ນງ່າຍ ເຂົາບຸກເບີກໜອງຄາມ ມັນມີແຕ່ 2 ລ້ານ 5 ໜອງຄາມ ຄະແນນດິນພຽງ ມັນກໍຊິບໍ່ແພງປານຄືເຈົ້າເວົ້າ ນາເຍືອງເດ້ ໜອງນາເຍືອງເດ້ ບໍ່ໄດ້ເຮັດນາ ໂອ້ຍ ມີແຕ່ນາເຂົາເຕັມໝົດ ນາໂມໂນທອງ ນາດຽວນີ້ ທາງໄປໄຮ່ເຮົາຊ່ຳໄດ້ນະ ກາຍນາເຍືອງໄປ ກົກຂີ້ຍາງຫັ້ນແຫຼະ ຂ້ອຍຢູ່ໂຕນັ້ນແຫຼະ ສວນຂ້ອຍຢູ່ໂຕກົກຂີ້ຍາງ ມາເຫັນກັນແລ້ວກໍເວົ້າຂະໜາດເລີຍ ບາດນີ້ເນາະ ຕູ້ນ້ອຍກັບຕູ້ ເຈົ້າຕູ້ຄຳດີບໍ່? ເປັນຫຍັງບໍ່ເຮັດອັນນັ້ນ ຕູ້ ເຈົ້າຊື່ຕູ້ຄຳດີບໍ່? ຄຳດີໃຈດີ ເພຈ ຄຳດີໃຈດີເນາະ ແຕ່ວ່າເພຈລາວ ຊື່ລາວຊື່ຄຳດີ ຊື່ຂ້ອຍຄຳດີ ນາມສະກຸນໃຈດີ ແຕ່ເພຈພ້ອມໃຈດີອີກ ທັງພໍ່ຕູ້ຮູ້ບໍ່ວ່າພໍ່ຕູ້ປ່ຽນສາຍາໃໝ່ແລ້ວນີ້ ປ່ຽນສາຍາໃໝ່ ປ່ຽນສາຍາໃໝ່ແລ້ວ ຊື່ໃໝ່ແລ້ວ ຊື່ນ້ອຍ ບໍ່ ນ້ອຍ ພັດທະນາ ນາມສະກຸນພັດທະນາ ເພິ່ນເປັນຊື່ແບບນັ້ນໃດ໋ ຊື່ພໍ່ຕູ້ປືນແກັບເດ້ດຽວນີ້ນະ ພໍ່ຕູ້ປືນແກັບອີກ ແມ່ນ ແລ້ວມັນຜິດກົດໝາຍບໍ່ນີ້ ກໍຈັບໄດ້ປືນແກັບ ໄປຈັບ ໄປຈັບທະຫານ ມີແຕ່ກູລະຊິຈັບຕຳຫຼວດ ທະຫານຍັງຈະຜິດ ຈະນຳພາເຂົາ ຊິຜິດຫຍັງ ມັນບ້ານມັນເມືອງ ເຮືອນໜຶ່ງມີສອງລະ ດ້າງສາມດ້າງກໍມີ ເຂົາວ່າເປັນຫຍັງຈັ່ງມີ ມີແລ້ວທະຫານພາເຮັດ ເຂົາວ່າ ບໍ່ກ່ຽວກັບທະຫານ ເຮົາມານີ້ມັນເຕັມໝົດແລ້ວພື້ນນະ ແຕ່ເຮົາບໍ່ທັນມາພຸ້ນ ເຮົາເຫັນເຂົາ ບໍ່ກ່ຽວກັບເຮົານະໂຕເນາະ ອ້າວ ກ່ຽວ ເວົ້າມ່ວນ ບ້ານຂ້ອຍກໍມີ ຂ້ອຍເອງກໍຍັງມີ ຊິເຮັດສັງໄວ້ຍິງນົກ ຮອດຈຸກ ມັນບໍ່ມີແນວຍິງແລ້ວ ນົກຮອດຈຸກ ນົກກະຈິບ ຂ້ອຍປ້ອງກັນ ປ້ອງກັນໂຈນຊື່ໆໃດ໋ ຢ້ານໂຈນ ອັນນີ້ຄືກັນແຫຼະນີ້ ປ້ອງກັນນະ ຂີ້ຢ້ານໃນກາງຄືນ ມີປືນລະອຸ່ນນີ້ ດຽວເຂົາຊິມາລັກອີ່ສັງເດ້ ບໍ່ລັກກະຢ້ານໃດ໋ ຢ່າເວົ້າເດ້ເວີຍ ໂອ້ ມັນມືດ ນອນບໍ່ເຫັນ ນອນກັບເມຍໃຜລະຊິມາໃກ້ ໂອ້ ນອນກັບເມຍແລ້ວເຂົາແຮ່ງຕ້ອງການຫັ້ນ ບາງເທື່ອເມຍກໍບໍ່ວ່າ ບາງເທື່ອກໍຢູ່ຜູ້ດຽວ ຂ້າຜົວໄປນອນນຳເມຍເຮັດແນວໃດ ເສຍປຽບເອົາ ໄຟຮຸ່ງເນາະ ເດ້ ໄຟ ໄຟກໍໃຊ້ແສງນັ້ນ ລົງຮອດສາຍສາກໂທລະສັບ ສາຍສາກໂທລະສັບໂຕຖືກເຮົາບໍ່ດີ ໂອ້ ຕາຍແລ້ວບາດ ເບິ່ງ ເບິ່ງຂອງຂ້ອຍມີຢູ່ ຊື້ເປັດມາແລ້ວ ໂຕເພາະອັນນັ້ນ ໄທເຮືອນເຂົາຮີດເຂົາກິນບໍ່ໄດ້ ເຂົາບໍ່ໃຫ້ກິນບັດນາ ຄັ້ງທຳອິດ ສອງຄົນເຮົາ ເຂົາຍັງໄປເຮືອນແມ່ເຖົ້າ ໂອ້ຍ ເອົາກິນໄກ່ແມ່ເຖົ້າ ດຽວນີ້ໄກ່ເຂົາມີໃຫ້ກິນ ຕ້ອງໂທຫາລູກສາວຮອດເລີຍນີ້ ຮ້ອນບໍ່? ຮ້ອນບໍ່? ນີ້ເດ້ ເມຍກໍໄດ້ ນີ້ລູກສາວແລ້ວນີ້ ມີລູກຈັກຄົນລະເຈົ້າ? ໂອ້ ລູກຂ້ອຍຫົກຄົນລະ ຫົກຄົນ ລູກສາວບໍ່ນີ້? ລູກສາວແລ້ວນີ້ ງາມຄືພໍ່ ອີນີ້ແຫຼະ ມັນໂທຫາເຈົ້າຫັ້ນ ອີແດງນີ້ ຄຸນດາໄດ້ມາໃຫ້ລູກມັນ ໂທຫາເມຍຂ້ອຍ ລູກສາວຫຼ້າແລ້ວນີ້ ອີນີ້ແຫຼະນີ້ ຂ້ອຍໂທຫາເມຍຂ້ອຍ ແຕ່ວ່າເພຈຂ້ອຍຫັ້ນແລ້ວ ນີ້ມັນບອກຂ້ອຍລົງເຊໂປນ ນັ້ນເດ້ ລົງຕະຫຼາດເຊໂປນ ເອົ້າ ວາງນີ້ນະ ມັນຫາກໍໄດ້ລູກສອງຄົນ ອີນີ້ໄດ້ຂອງໝົດຫຼາຍດີ ແຕ່ງງານມັນໝົດ 30-40 ລ້ານ ໂອ້ໂຫ ເອົາແຕ່ຂ້າວພຸ້ນ ມັນຈັກປີດຽວນີ້ບໍ່ໄດ້ເດ້ ບ້ານເຮົາກໍໄດ້ 30 ເມືອເດ້ ເອົາຊະເນາະ ຕອນນີ້ກໍຄ່ຳມືດແລ້ວພີ່ນ້ອງ ໄດ້ໃຫ້ທັງພໍ່ຕູ້ເພິ່ນ ອ້າຍກັບນ້ອງເພິ່ນຄຸຍກັນເນາະ ພີ່ນ້ອງເອີຍ ໜວດກໍຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ ສະບາຍດີເດີຕູ້ເດີ. ໂຊກດີ ໂຊກດີ ສະບາຍດີ ສະບາຍດີຕູ້ເດີ ທາງນີ້ເນາະ. ຄວາມປອດໄພເດີ ເຂົາມາຄູ່ມື້ດອກນີ້. ສຳລັບຄລິບນີ້ກໍເປັນນ້ອງຂອງພໍ່ຕູ້ເພິ່ນເຈັບເນາະພີ່ນ້ອງ ກໍໄດ້ມາພົບມາພໍ້ກັນພີ່ນ້ອງເອີຍເນາະ. ມາກໍຍັງບໍ່ໄດ້ຂຶ້ນເຮືອນຂຶ້ນຊານດອກເນາະ ກໍຍັງໂອ້ລົມກັນຢູ່ເນາະພີ່ນ້ອງ. ມີແຕ່ສຳລັບຄລິບນີ້ໜວກກໍຈະໄດ້ຂໍລ່ຳລາເລີຍເນາະພີ່ນ້ອງເນາະ. ຂໍໃຫ້ພໍ່ແມ່ພີ່ນ້ອງທີ່ຢູ່ດີມີແຮງເບິດທຸກຜູ້ທຸກຄົນເນາະ. ສະບາຍດີ.